ຊາວບ້ານຫາກະສ້າງແລ້ວ ພີ່ນ້ອງເອີຍ. ເຈົ້ານະນາງຫຍັງເກາະ? ສຸນີ. ນາງສຸນີ. ອາຈານຈະລືມລະ ລືມເລີຍ. ຊຸມຊົນບໍ່ແອອັດປານໃດ. ໂອ້ ຖືວ່າ 21 21 ປີ. ໂດຍ. ພີ່ນ້ອງນະ ຍັງນ້ອຍໆຢູ່ 21 ກໍໄດ້ ສ່ຳອາຍຸຫວ່າງ ສິມມາ ສິມມາ. ໂດຍ. ໂອ້ ຄັກເນາະ ຄິວເຈົ້າເນາະ. ກາບທັກທາຍສະບາຍດີທ່ານຜູ້ຊົມ ຕອນຄ່ອຍຄ່ຳລົງແລງ ຕອນ 5 ໂມງແລງ ທ່ານຜູ້ຊົມເນາະ. ຕອນນີ້ບ່າວຕຸກຢູ່ທີ່ເມືອງວິລະບູລີ ເຊິ່ງບ່າວຕຸກອອກເດີນທາງຕັ້ງແຕ່ເມືອງນອງ ຫາເມືອງວິລະບູລີ ໃຊ້ເວລາປະມານ 2 ຊົ່ວໂມງເຄິ່ງ ທ່ານຜູ້ຊົມ ກໍເດີນທາງມາຮອດເມືອງວິລະບູລີ. ຈຸດປະສົງຂອງການເດີນທາງມື້ນີ້ ບ່າວຕຸກຈະເດີນທາງມຸ່ງໜ້າສູ່ເມືອງບົວລະພາ ນັ້ນກໍຄືຈະເດີນທາງເອົາລົດຖີບ ພີ່ນ້ອງເນາະ. ນີ້ກໍຄືຊື້ລົດຖີບ ກໍມີ FC ເນາະ ຜູ້ໃຫຍ່ໃຈບຸນຈາກ USA ເພິ່ນຝາກເງິນມາໃຫ້ບ່າວຕຸກນີ້ ມາຊື້ລົດຖີບເພື່ອຈະໄປໃຫ້ນ້ອງນ້ອຍຄົນໜຶ່ງຢູ່ທີ່ເມືອງບົວລະພາ ທີ່ບ່າວຕຸກເຄີຍໄປເອົາເງິນໄປໃຫ້ເພິ່ນນັ້ນເນາະ. ໂດຍແລ້ວເຮົາມາແວະຊື້ລົດຖີບເນາະ ເພິ່ນຝາກເງິນມາ ແລ້ວກໍມາຊື້ລົດຖີບຄັນນີ້ ແມ່ນໃນລາຄາ 1,500,000 ກີບ ພີ່ນ້ອງເນາະ. ຕໍ່ເພິ່ນ ເພິ່ນຫຼຸດໃຫ້ຢູ່ 1,400,000 ນີ້ ຊື້ນຳນີ້ແຫຼະ ອ້າຍນ້ອງຫວຽດນາມ ພີ່ນ້ອງເນາະ. ລົດໄທບໍ່ມີເນາະ ເຮົາຫາເລາະຢູ່ນີ້ມີແຕ່ລົດນີ້ເນາະ ລົດໄທບໍ່ມີເນາະ. ນີ້ພີ່ນ້ອງ ລາຄາຖືກໆ ເພິ່ນປັນໃຫ້ເຮົາເນາະ ເພາະວ່າເສັ້ນທາງທີ່ເພິ່ນເອົາຂົນສົ່ງມານີ້ເນາະ ລາຄານ້ຳມັນກໍຂຶ້ນ ນ້ຳມັນກໍແພງ ກໍເລີຍເພື່ອມາຮອດພີ້ເນາະ ເພິ່ນກໍກິນກຳໄລດຳ 50 ພັນ ແສນໜຶ່ງ ພີ່ນ້ອງເນາະ ປະມານນີ້. ເສັ້ນທາງການເດີນທາງຂອງເຮົາມື້ນີ້ ມຸ່ງໜ້າສູ່ເມືອງບົວລະພາ ພີ່ນ້ອງ ເຂດຊົນນະບົດ. ໄປລຸຍນຳກັນພີ່ນ້ອງ ໄດ້ລົດຖີບມາແລ້ວ. ຄັ້ງແລກເລີຍທີ່ບ່າວຕຸກເອົາລົດຖີບເນາະ ຂຶ້ນລົດຈັກເດີນທາງນີ້ເລີຍ ຄັ້ງແລກທີ່ເປັນການ ຕອນນີ້ເດີນທາງມາຮອດເມືອງບົວລະພາເສັດສິ້ນເປັນທີ່ຮຽບຮ້ອຍທ່ານຜູ້ຊົມເນາະ. ຕອນນີ້ບ່າວຕຸກເດີນທາງມາຮອດເມືອງບົວລະພາແລ້ວທ່ານຜູ້ຊົມ. ຕອນນີ້ຢູ່ໃນດິນແດນຂອງເມືອງບົວລະພາ. ຂ້າງໜ້ານີ້ກໍຈະເປັນເສັ້ນທາງທີ່ເຮົາຈະເດີນທາງໄປບ້ານນ້ຳຈະຫຼາເນາະ ເພື່ອຈະນຳລົດໄປມອບໃຫ້ກັບນ້ອງນ້ອຍທີ່ຢູ່ບ້ານກະອີ ພີ່ນ້ອງເນາະ ບ້ານກະອີ ຂຶ້ນກັບເມືອງບົວລະພາ ແຂວງຄຳມ່ວນພຸ້ນແຫຼະ ເຂດຈຸດສຸມນ້ຳຈະຫຼາທ່ານຜູ້ຊົມ. ມື້ນີ້ເຮົາຈະໄປນອນນຳຈານບຸນມີ ແຕ່ໃນລະຫວ່າງເສັ້ນທາງການເດີນທາງ ເຫັນວິວສວຍໆງາມໆທ່ານຜູ້ຊົມເນາະ ນີ້ກໍເລີຍເກັບເອົາມາຝາກມາຕ້ອນ. ເຮົາກໍຈະເຫັນຊາວບ້ານເພິ່ນປູກມັນເນາະ ປູກມັນຕົ້ນ ນີ້ ມັນຕົ້ນ ມັນສຳປະຫຼັງ ນີ້ແຫຼະ ນີ້ ເຂົາເຈົ້າວ່າຈະໄຖດິນບຸກເບີກ ແລ້ວກໍປູກເນາະ. ທາງຂ້າງດ້ານຫຼັງຂອງສວນກໍຈະມີທິວທັດທຳມະຊາດທີ່ສວຍງາມ ເຕັມປ່ຽມໄປດ້ວຍປ່າໄມ້ ພູເຂົາ ລຳເນົາໄພ ຢູ່ໃນຊ່ວງລະດູຝົນ ເວລາຝົນຕົກຟ້າຮ້ອງ ຝົນລົມປຸບ ແລ້ວກໍມັນກໍຈະມີ ອັນນີ້ແຫຼະ ຕົ້ນໄມ້ສີຂຽວເນາະ ຂຶ້ນມາເຮັດໃຫ້ເຮົາໄດ້ສະບາຍຫູສະບາຍຕາ ແລ້ວກໍມີຄວາມສຸກໃນລະຫວ່າງເສັ້ນທາງການເດີນທາງ. ເບິ່ງຮົ້ວເພິ່ນນີ້ກໍຈະໃຊ້ໄມ້ເຮ້ຍໄມ້ສອດເລີຍເດ້ພີ່ນ້ອງ. ນີ້ ເອົາໄມ້ຮົ້ວ ໄມ້ເຮ້ຍໄມ້ສອດເນາະ ຊື້ເຫຼັກຕະປູມາຕອກ. ນີ້ ຄວາມແໜ້ນໜາຖາວອນຂອງຮົ້ວ ເພິ່ນເຮັດຮົ້ວຖີ່ໆຈັ່ງຊີ້ ກໍຄືປ້ອງກັນແບ້ເນາະ ບໍ່ວ່າແຕ່ປ້ອງກັນງົວໄດ໋ນີ້ ແບ້ກໍບໍ່ສາມາດລິລອດເຂົ້າໄປໄດ້ເນາະ. ເຂດນີ້ເຂົາເຈົ້າລ້ຽງແບ້ ຫຼືວ່າສັດລ້ຽງຫຼາຍ. ນີ້ ລົດຖີບເຮົາພີ່ນ້ອງເນາະ ລົດຖີບໃຊ້ວິບາກເດີນທາງ ມື້ນີ້ເດີນທາງໄປກັບບ່າວຕຸກ. ນີ້ ຕັ້ງມົກຕັ້ງໃຈແທ້ໆເນາະ ບຸກປ່າຝ່າດົງ ພິເສດ ກໍຄືລຸຍຄົນດຽວເດ້ ມື້ນີ້ເດ້ ໄປຄົນດຽວເລີຍ. ລອບນີ້ແມ່ນບໍ່ໄດ້ໄປກັບໃຜເລີຍ ບ່າວຕຸກລຸຍດ່ຽວເນາະ ສາຍດ່ຽວໃນທ່າມກາງຂຸນເຂົາ ແລ້ວກໍທຳມະຊາດທີ່ສວຍງາມຄືຈັ່ງຊີ້. ເອົ້າ ມີຮູບພາບບັນຍາກາດໃນຕາມທາງ ບໍ່ວ່າຈະເດີນທາງໄປຫານ້ອງເພິ່ນເນາະ ມີອີ່ຫຍັງໃນຕາມທາງ ຫຼືວ່າທາງຂ້າງໜ້າ ບ່າວຕຸກກໍຈະເກັບເອົາມາຝາກມາຕ້ອນ ບໍ່ວ່າຈະເປັນໝູ່ບ້ານ ວິຖີຊີວິດ ລວມເຖິງທຳມະຊາດທີ່ສວຍງາມຄືຈັ່ງຊີ້ທ່ານຜູ້ຊົມ. ສະບາຍດີ ສະບາຍດີ. ມາທາງໃດເດ? ມາແຕ່ໜອງນ້ຽວ ຢູ່ບ້ານ. ຫາກໍມາແຕ່ເວລານີ້ ກັບລູກ. ເອີ ໄດ້ລູກຈັກຄົນແລ້ວ? ຜູ້ດຽວ. ຜູ້ດຽວ. ເອີ ໂອ້ ຈົນໄດ້ລູກແລ້ວ ນັກຮຽນກໍໄດ້. ຍັງຊິເລາະ ຖ່າຍຄລິບກ່ອນ ຖ່າຍຄລິບກ່ອນ. ຂົວໄມ້ງາມໆ ຊາວບ້ານຫາກໍສ້າງແລ້ວ ພີ່ນ້ອງເອີຍ. ເອົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງ. ຕອນນີ້ບ່າວຕຸກເດີນທາງເຂົ້າມາຮອດບ້ານມ່ວງສຸມ ເຊິ່ງບ້ານມ່ວງສຸມນີ້ຂຶ້ນກັບເມືອງບົວລະພາ ແຂວງຄຳມ່ວນ ເຊິ່ງເປັນໝູ່ບ້ານທີ່ຕັ້ງຢູ່ທ່າມກາງຫຸບເຂົາ. ໃນເມື່ອກ່ອນໝູ່ບ້ານນີ້ບໍ່ມີໄຟຟ້າທ່ານຜູ້ຊົມເນາະ ເພິ່ນຈະໃຊ້ພະລັງງານນ້ຳ ກໍຄືຈະຊື້ໄດນ້ອຍໆ ແລ້ວກະໂດຍການນຳສະເໜີ ຫຼືວ່າການສ້າງການເຮັດເອງຂອງຊາວບ້ານເນາະ ກໍຄືພາກັນໄປເອົາໄດນີ້ໄປຕໍ່ ໄປປານຄັນເນາະ ເຮັດໃຫ້ນ້ຳນີ້ມັນໄຫຼເນາະ ເອົາໄມ້ໄປເຮັດຢູ່ທາງດ້ານເທິງ. ທາງດ້ານເທິງນີ້ຈະມີຕາດພີ່ນ້ອງເນາະ ນ້ຳຕົກຕາດ ທີ່ບ້ານມ່ວງສຸມນີ້ ເຂົາເຈົ້າກໍຈະເອົາໄດນ້ອຍນີ້ໄປຈຸ້ມ ໄປຕໍ່ເຕີມດ້ວຍຫົວຄິດປັນຍາຂອງຊາວບ້ານ ແລ້ວກະເກີດເປັນກະແສໄຟເຂົ້າແຕ່ໃນລະຄົວເຮືອນໃນສະໄໝແຕ່ກ່ອນ. ເຖິງປັດຈຸບັນນີ້ກໍຍັງໃຊ້ແບບນັ້ນຢູ່ ແຕ່ມາເຖິງປັດຈຸບັນນີ້ ເລີ່ມມີໄຟຟ້າເຂົ້າມາແລ້ວພີ່ນ້ອງນີ້ ເຂົາເຈົ້າດຶງໄຟຟ້າເຂົ້າມາແລ້ວໃນໝູ່ບ້ານນີ້. ກະຖືວ່າຫຼັງຈາກ 10 ປີຜ່ານໄປທີ່ບ່າວຕຸກບໍ່ໄດ້ເດີນທາງມາເນາະ ຫຼືວ່າອອກຈາກການສິດສອນແລ້ວ ກໍຈະມີໄຟຟ້າເຂົ້າມາຊົມໃຊ້ໃນໝູ່ບ້ານ ແຕ່ບໍ່ຮູ້ວ່າເຂົາເຈົ້າເຂົ້າທຸກຫຼັງຄາເຮືອນຫຼືບໍ່. ເຮົາຈະມາເບິ່ງຄວາມປ່ຽນແປງຫຼັງຈາກທີ່ບ່າວຕຸກບໍ່ໄດ້ເດີນທາງມາ ຖືວ່າດົນເນາະ. ມື້ນີ້ເດີນທາງມາປຸບ ກໍພໍດີເຈີເຮືອນຂອງນັກຮຽນຢູ່ນີ້ເລີຍເນາະ ນີ້ກໍເລີຍມາຈອດລົດພັກຢູ່ນີ້ກ່ອນ ລວມເຖິງລົດຖີບພ້ອມນີ້ເນາະ. ອັນນີ້ຄືເຮືອນນາງແກ້ວຕາ ສະໄໝທີ່ບ່າວຕຸກສອນຢູ່ຫ້ວຍທ່ານາຫຼວງພີ່ນ້ອງເນາະ. ຜູ້ ຈົນນ້ອງສາວນີ້ກໍຈົນໃຫຍ່ເປັນສາວແລ້ວເນາະ. ສະບາຍດີ. ສະບາຍດີ ສະບາຍດີແມ່. ເອີ ໂອ້ ກຳລັງເຮັດອີ່ສັງກິນອັນນີ້? ຕຳແຈ່ວ ຕຳແຈ່ວ. ໂອ້ ຊື່ອີ່ສັງເຈົ້ານະ ນາງຫຍັງເກາະ? ສຸນີ. ນາງສຸນີ. ອາຈານຈະລືມລະ ລືມເລີຍເນາະ ດົນແຫຼະ. ເອີ ມີແຕ່ນັກຮຽນແຫຼະຊິຈື່ອາຈານໄດ້ເນາະ. ຫາເຂົ້າໜ້ອຍ. ນີ້ພີ່ນ້ອງມາກໍເຈີເຮືອນນັກຮຽນເລີຍ ຈົນໃຫຍ່ເປັນສາວແລ້ວ. ເອີ ຍັງຮຽນໜັງສືຢູ່ບໍ່ອີນາງ? ຈົບແລ້ວ. ຈົບ ມ. ເລີຍ? ຈົບ ມ.4 ແຕ່ດົນລະ. ເອີ ຈົບແລ້ວລາອອກບໍ່? ແມ່ນ. ບໍ່ໄດ້ໄປເຮັດວຽກທາງໃດບໍ່? ຫາກໍມາແຕ່ເຮັດວຽກແຕ່ເຊໂນ. ໂອ້ ໄປເຮັດວຽກເຊໂນພຸ້ນບໍ່? ຫາກໍມາບ້ານ. ແລ້ວຊິໄປມື້ຊື່ ແລ້ວກໍຊິໄປໃໝ່? ພັກກ່ອນ ດຳນາແລ້ວຈັ່ງໄປໃໝ່. ເອີ ມາເຮັດວຽກຊ່ວຍແມ່. ໂດຍ. ໂອ້ ຄັກເນາະ ວິທີເພິ່ນຍວກອັນໝາກເຜັດພີ່ນ້ອງເອີຍ. ກຳລັງຊິເຮັດອີ່ສັງກິນນີ້? ຕຳແຈ່ວປາ ປົ່ນປາ. ໂອ້ ກຳລັງຊິປົ່ນປາ. ແຈ່ວປາ. ໄປຢູ່ບ່ອນອື່ນກໍບໍ່ຄິດຮອດບ້ານບໍ່? ຄິດຮອດແລ້ວເນາະ. ຄິດຮອດເນາະ. ແມ່ນ. ໄປເຮັດອີ່ສັງຢູ່ເຊໂນ? ໄປເຮັດວຽກຫຍັງ? ເອີ ລ້ຽງ. ໂອ້ ລ້ຽງເດັກ. ແມ່ນ. ເອົາເດັກນ້ອຍ ສ່ວນຫຼາຍນີ້ຊິໄປເອົາເດັກນ້ອຍພີ່ນ້ອງແຖວນີ້ເນາະ. ສະດວກສະບາຍເນາະ ບັດນີ້ມີໄຟຟ້າໃຊ້ແລ້ວບໍ່? ມີແລ້ວ. ມີແລ້ວ. ໂອ້ ບໍ່ຄືແຕ່ກ່ອນເນາະ. ເອີ ແຕ່ສະໄໝຂ້ອຍສອນ ມຶງດູນັ້ນ ເອີ ໄຟຟ້າກໍບໍ່ມີ ຄັນເຂົ້າມາມ່ວງສຸມແລ້ວເລີຍ. ສັນຍານມີ ຍັງມີແລ້ວບໍ່? ບໍ່ມີ. ບໍ່ມີສັນຍານເນາະ. ມັນຈະໄປຫຼິ້ນໄດ້ຊະ ຫຼິ້ນໂທລະສັບໄປຊະ ໄປຫຼິ້ນຢູ່ໃສລະ? ຂຶ້ນພູ ຢູ່ເທິງພູ. ແມ່ນ ບັກໄກໆນີ້. ເອີ ໄກໆ ຢູ່ເທິງພູ. ຍັງຈັກຄົນມື້ນີ້ ອ້າຍນ້ອງຍັງບໍ່ທັນສ້າງຄອບຄົວນີ້? ຍັງສາມ. ສາມ. ຍັງສາມ. ເອົາປີນີ້ແຫຼະຜູ້ໜຶ່ງ. ໂອ້ ເອົາແລ້ວຜູ້ໜຶ່ງປີນີ້. ຜູ້ໃດເປັນເອື້ອຍກົກນັ້ນ? ແກ້ວຕາ. ແກ້ວຕານັ້ນແຫຼະ. ເອີ ແກ້ວຕານີ້ເປັນເອື້ອຍກົກ. ໄດ້ລູກຈັກຄົນເພິ່ນນະ? ຜູ້ໜຶ່ງ. ຜູ້ໜຶ່ງ. ຜູ້ຍິງໝົດບໍ່ລູກເຈົ້າ? ຜູ້ຍິງສີ່ ຜູ້ຊາຍຜູ້ໜຶ່ງ. ໂອ້ ຍິງສີ່ຄົນ ຊາຍຜູ້ໜຶ່ງ. ເອົາແລ້ວສອງເນາະ. ເອົາແລ້ວສອງ ຍັງສອງ. ເອົາແລ້ວກໍໄດ້ແຕ່ງເມືອບໍ່ແຖວນີ້? ເອີ ແຕ່ງເມືອ. ໂອ້ ຜູ້ໄທຄືກັນກໍແຕ່ງເມືອເນາະ. ເອີ. ບໍ່ມີເນາະ ບໍ່ແມ່ນເນາະ ຢູ່ນຳພໍ່ນຳແມ່ເນາະ. ບໍ່ແມ່ນ. ພະເລີນະ ຕົ້ມພະເລີນະ ເບິ່ງດູ. ຕົ້ມຜັກ. ພະເລີ ໂອ້ ຕົ້ມຜັກ ກິນກັບແຈ່ວ. ເອີ. ພະເລີປາ. ປົ່ນປານະ ຕິບນັ້ນແຫຼະ. ໂອ້ ອັນນີ້ບໍ່? ເອີ. ປົ່ນປາພີ່ນ້ອງ ນີ້ເດ້ ຄັກເນາະ ເຮືອນຄົວນີ້ເນາະ ນ້ອຍໆ ກະທັດຮັດພີ່ນ້ອງເນາະ. ເອີ. ນີ້ ຊົນເຜົ່າຜູ້ໄທນີ້ເນາະ ນີ້ເຂົາເຈົ້າຈະມັກຄວາມສະອາດພີ່ນ້ອງເອີຍ ສະອາດສະອ້າງເນາະ ເຮືອນຄົວເຂົາເຈົ້ານີ້. ນີ້ ໂອ້ ອັນນັ້ນຊິໄຮ່ເຫຼົ້າແລ້ວນະເນາະ ໄຮ່ເຫຼົ້າແລ້ວນະເນາະ. ເອີ. ໂອ້ ອັນນີ້ນີ້ເຮືອນນະຂອງນ້ອງແກ້ວຕານີ້ ອັນນີ້ພໍ່ເພິ່ນ. ສະບາຍດີພໍ່. ໂອ້ ໄປເລີເຂົ້ານ້ຳຊຳປາປີນີ້ ພໍກຸ້ມຢູ່ກຸ້ມກິນເນາະ. ໂອ້ ນ້ຳໄຫຼໄຟສະຫວ່າງແລ້ວເນາະ ບັດນີ້ເນາະ. ໂອ້ ຄັກເອີຍ ນີ້ພີ່ນ້ອງເອີຍ ນ້ຳໄຫຼໄຟສະຫວ່າງ ເຂົ້າຮອດໝູ່ບ້ານແລ້ວໄດ໋ບັດນີ້ເນາະ. ຄັກແຕ່ທຳມະຊາດບ້ານເພິ່ນນີ້ ຕົ້ນໄມ້ຫຼາຍເນາະ. ທາງດ້ານໜ້ານີ້ກໍຈະເປັນພູຜາພີ່ນ້ອງເນາະ ເປັນພູຜາ. ບ້ານນີ້ມີຢູ່ທັງໝົດແມ່ນ 32 ຫຼັງຄາເຮືອນເນາະ. ເຂົາເຈົ້າກໍຊິຍ້າຍອອກໄປຢູ່ຫຼາຍບ່ອນຫຼາຍທີ່ເນາະ ກະຖືວ່າເປັນຊຸມຊົນບໍ່ແອອັດປານໃດ. ໂອ້ ຖືວ່າເພິ່ນເຂົາເຈົ້າມັກຕົ້ນໄມ້ຫຼາຍໄດ໋ນີ້ເນາະ ບັກຫຼາຍໆເລີຍບ້ານນີ້. ເຂົ້າມາແລ້ວງຽບສະຫງົບ. ເອົ້າ ຂຶ້ນ ໄດ້ມາແລ້ວກໍຂຶ້ນໄປຢ້ຽມຢາມຖາມຂ່າວນ້ອງນຸ່ງກ່ອນ ຢ່າຟ້າວໜີຢູ່ໄດ໋ ສຳພາດກ່ອນໄດ໋. ຊິເລີແຕກໜີຄຸລອບຄຸລອບແລ້ວນີ້ ອາຍ ອາຍເດ້ເລີບັດນີ້ ບໍ່ ຂຶ້ນທາງພີ້ລົງທາງພຸ້ນ. ເອົາ ໄປຊິເລີແລ້ວ ລົງມາແລ້ວ. ເອີ ນ້ອງເຈົ້າລະຫວານະ? ແມ່ນ ຫຼານຜູ້ໜຶ່ງ. ຫຼານບໍ່? ໂດຍ ນີ້ຄືອາຍແທ້. ໂອ້ ເນາະ ຄັນເຈົ້ານີ້ ຄັນບໍ່ແມ່ນນັກຮຽນຂ້ອຍນີ້ກໍປົບແລ້ວນີ້ ແມ່ນບໍ່? ແມ່ນ. ຂີ້ອາຍເນາະ. ຂຶ້ນມາພີ້ນາ ຍັງຮຽນຢູ່ບໍ່? ຢ່າແລ້ວ. ຢ່າແລ້ວບໍ່? ແມ່ນ ອອກແລ້ວ. ມານັ່ງຮຽງກັນຢູ່ ຊິສຳພາດນີ້ ມານັ່ງພີ້ກໍໄດ້ນີ້. ສຳພາດ ເອີ ນັ່ງຢູ່ຊື່ໆນີ້ແຫຼະ ບໍ່ໄດ້ສຳພາດແນວເລີດອກ ນັ່ງຊື່ໆ. ເອີ ບໍ່ໄດ້ເຫັນດົນແລ້ວເນາະ. ໂອ້ ທາງນີ້ບໍ່ເຫັນແຈ້ງ ເຈົ້າປິ່ນໜ້າມາທາງພີ້. ເອີ ທາງນີ້. ເອີ ຢູ່ໝ່ອງເກົ່າຫັ້ນແຫຼະ. ເອີ ເຫັນແຈ້ງແລ້ວບາດນີ້. ດຽວລາຍການເດີ. ອ້າວ ພີ່ນ້ອງເອີຍ ຖືວ່າມາຢ້ຽມຢາມນັກຮຽນເນາະ ຢູ່ບ້ານນັກຮຽນອັນນີ້. ເອີ ເຂົ້າມາ ເຂົ້າມາສຳພາດນີ້. ເຂົ້າມາເລີຍ. ເອີ ອອກແລ້ວໂຮງຮຽນເນາະ. ແມ່ນ. ບໍ່ໄດ້ຮຽນແລ້ວ ອອກຫ້ອງ ມໍເລີ ປໍເລີນີ້. ໂອ້ ມີແຕ່ນາງເອກຜູ້ງາມໆມາເລີຍນີ້ເນາະ ສອງສາມຄົນ. ໂອ້ ແກ້ວຕາກໍຖືວ່າດົນແລ້ວເນາະ ບໍ່ໄດ້ເຫັນກັນເນາະ. ໂດຍ. ສ້າງຄອບຄົວຈັກປີລະ? ສ້າງແຕ່ 2024. ແຕ່ 2024. ເອົາຢູ່ບ້ານເລີ? ຢູ່ຊຳເໜືອພຸ້ນແຫຼະ ຢູ່ແຂວງຫົວພັນພຸ້ນແຫຼະ. ໂອ້ ຄືມາໄກແທ້ເຈົ້າເອົານີ້ ເອົາໄກເນາະ. ໂດຍ. ເຮັດແລ້ວຈະໄປປະສົບພໍ້ກັນ. ໄປເຮັດວຽກຢູ່ວິລະ ລາວກໍມາເຮັດວຽກຢູ່ວິລະເດ້. ໂອ້ ກໍເລີຍເຈີກັນ. ໂດຍ. ເອົາແຕ່ 2024 ໄດ້ລູກຈັກຄົນລະ? ຜູ້ດຽວ. ຜູ້ດຽວນັ້ນແຫຼະ. ໂດຍ. ດຽວນີ້ຜົວກໍເຮັດວຽກນຳກັນບໍ່? ເຮັດວຽກນຳເຂົາຢູ່ພຸ້ນແຫຼະ ຂັບລົດ. ຂັບລົດຢູ່ບໍ່ຄຳນີ້? ບໍ່ ຢູ່ນອກ. ຢູ່ນອກພຸ້ນ. ບັດນີ້ເຈົ້າລະໄປເປັນເຮັດອີ່ຫຍັງບັດນີ້? ເອົາລູກຢູ່ເຮືອນ. ຢູ່ເຮືອນນີ້ດຽວນີ້ໄດ໋? ໂດຍ ມາຫຼິ້ນຊື່ໆ. ເອີ ແຕ່ວ່າມີເຮືອນແລ້ວຢູ່ພຸ້ນ? ບໍ່ ບໍ່ມີ ຢູ່ນຳລຸງ. ໂອ້ ຢູ່ນຳລຸງ. ອ້າຍຜົວເດ້ ອ້າຍຜົວກໍລາວກໍເອົາເມຍຢູ່ພີ້ເດ້. ໂອ້ ບັດນີ້ແຜນການຊິມາສ້າງຫຼັກປັກຖານຢູ່ໃສ? ຢູ່ພີ້ ຫຼືວ່າຢູ່ພຸ້ນ? ຈັກ ຍັງບໍ່ຮູ້ວ່າຊິຢູ່ພີ້ ບາງທີ ຫາເງິນໄດ້ແລ້ວກໍເຮັດເຮືອນ. ເອີ ມາເຮັດເຮືອນຢູ່ພີ້ເນາະ. ວ່າຢູ່ພີ້ກໍມີໄຟມີຫຍັງລະເດ້ດຽວນີ້. ນ້ຳໄຫຼໄຟສະຫວ່າງແລ້ວເນາະ. ໂດຍ ນ້ຳ ໂອ້ ໄທຊຳເໜືອເນາະ. ໄດ້ຜົວໄທຊຳເໜືອ. ໄດ້ຜົວໄທຊຳເໜືອ. ເອີ ໄດ້ຊຳເໜືອເດ້ພີ່ນ້ອງເນາະ ນີ້ເນາະ. ຈັກປີແລ້ວເຈົ້າດຽວນີ້? ຂ້ອຍ 21. 21 ປີ. ໂດຍ. ພີ່ນ້ອງເນາະ ຍັງນ້ອຍໆຢູ່ 21 ກໍໄດ້ ສ່ຳອາຍຸຫວ່າງ 15 ປີເນາະ. ໂອ້ ເບິ່ງນ້ອງເຈົ້ານີ້ແຮງໃຫຍ່ກວ່າເຈົ້າແລ້ວນີ້. ພວກເຂົາໃຫຍ່ເໝິດແລ້ວໃດ໋ ເຂົາຜົວຢູ່ມື້ວານມື້ຊືນນີ້ ແຕ່ງດອກມາມື້ຊືນ ແຮງໃຫຍ່ກວ່າຂ້ອຍອີກ. ແນວນັ້ນ ແຮງໃຫຍ່ກວ່າຜູ້ນີ້ອີກ. ເອີ ເປັນນ້ອງຜູ້ນີ້ບໍ່ ຫຼືວ່າເປັນອັນນັ້ນ? ເປັນນ້ອງຜູ້ນີ້ອີກ. ນ້ອງຜູ້ນີ້ອີກ. ໂອ້ ຢູ່ບ້ານ ບໍ່ໄດ້ໄປເຮັດວຽກໃສຕິ ແລ້ວເອົາຜົວບໍ່? ໄປ ໄປ. ເອີ ໄປແລ້ວໄປເຈີກັນຢູ່ປາກຊັນ. ຄົນຊິໄດ້ນະເອົານະ? ຄົນຢູ່ບ້ານຕູ້ນີ້ນະ. ໂອ້ ບ້ານຕູ້ນີ້. ໂດຍ. ໂອ້ ຍັງມາເອົາແຖວດຽວນີ້ຢູ່ເນາະ. ຢາກໄດ້ ຢາກໄດ້ຜົວຢູ່ນີ້ເດ້. ເອີ ຢາກໄດ້ຢູ່ແຕ່ຄົນແຖວນີ້ເດ້. ໂອ້ ກໍບໍ່ຄືຂ້ອຍເດ້ ກໍຢາກໄດ້ຜົວໄກເດ້ຂ້ອຍ. ແນວນັ້ນບໍ່? ສາຍແນນເຈົ້າຢູ່ໄກເນາະ. ເອີ ນີ້ແກ້ວຕາພີ່ນ້ອງເນາະ ນັກຮຽນບ່າວຕຸກ ແຕ່ສະໄໝບ່າວຕຸກສອນຢູ່ຫ້ວຍທ່ານາຫຼວງ. ອັນນີ້ກໍນັກຮຽນຄືກັນເນາະ. ແຕ່ສະໄໝນັ້ນຈົນລືມ ຈົນລືມເນາະ. ຖ້າສົມມຸດອາຈານມາຜູ້ດຽວນີ້ ເລາະບ້ານຄືຈັ່ງຊີ້ນີ້ ຈື່ຢູ່ບໍ່? ບໍ່ຈື່ແລ້ວ ກີ້ນີ້ກໍຍັງບໍ່ທັນໄດ້ຈື່ເລີຍ ບໍ່ຈື່ຊ້ຳ. ບໍ່ຮູ້ຊ້ຳເນາະ. ແມ່ນ. ເອີ ເຫັນບໍ່ ບໍ່ຈື່ແລ້ວ ບໍ່ໄດ້ຄຳບໍ່ທັກທາຍແລ້ວ ບໍ່ຮູ້ເນາະ. ອາຈານແຮງເຕັກແລ້ວ ນັກຮຽນເຕັກເທົ່າໃດຄົນເນາະ. ຄັນນັກຮຽນບໍ່ຈື່ອາຈານແລ້ວ ອາຈານແຮງບໍ່ຈື່ເລີຍເນາະ. ຜູ້ເລີອີກນ້ອງເຈົ້າ ຜູ້ນີ້ ຜູ້ນີ້ນ້ອງຫຼ້າເດ້. ເອີ ຜູ້ນີ້ບໍ່? ຜູ້ນີ້ລະ ຫຼານ ເອີ ຫຼານລູກນ້າບ່າວ. ກໍໜ້າກໍຈະຄືໆກັນໝົດເນາະ. ພີ່ນ້ອງກັນບໍ່ນີ້. ເອີ ນີ້ໃກ້ໆນີ້ເນາະ. ໂດຍ. ອັນນີ້ຊື່ແນວເລີນີ້? ຊື່ແກ້ວ. ຊື່ແກ້ວ. ອັນນີ້ພະແກ້ວຕາ ອັນນັ້ນພະແກ້ວ. ເອີ ອັນນີ້ສຸນີ. ອັນນັ້ນເດ? ສິມມາ. ສີມາ. ສິມມາ. ສິມມາ. ໂດຍ. ໂອ້ ຄັກເນາະ ຄິວເຈົ້າເນາະ. ຕາຍ. ໂອ້ໂຫ ຄິວແຕ່ງເນາະ ໄດ້ຄິວແຕ່ງນີ້. ຢູ່ບ້ານໄປເຮັດວຽກ ເຮັດວຽກເອົາເລີຍ. ຢູ່ບ້ານໄທເດ້ ວ່າຊື່ເດ້. ໂອ້ ໄປໄທອີກບໍ່ນີ້? ໂດຍ. ໂອ້ คุณทำงานที่ไหนจ๊ะ ทำงานที่กรุงเทพ คุณทຳງານທີ່ໄໜຄະ? ໜູທຳງານທີ່ຈັງຫວັດນະຄອນພະນົມ. ໄປຈັງຫວັດນະຄອນພະນົມບໍ? ໄປຈັງຫວັດນະຄອນພະນົມ. ໂອ້ ໄປເອົາຫຼານ. ເອົາລູກເຂົາສີດາເດ້. ນາງສີດາ. ເອົ້າ ເອົາຜົວຢູ່ໄທບໍ? ບໍ່ ເອົາຜົວຢູ່ໜອງບົກລະ ແຕ່ເຂົາພາກັນໄປເຮັດວຽກຢູ່ພຸ້ນ. ໂອ້ ແຕ່ໄປເຮັດວຽກຢູ່ພຸ້ນ ກໍເລີຍໄປເອົາຫຼານ. ສີດາ ທອງສະໄໝ. ເອົາແຫຼະ ເຕັ້ນນັ້ນນີ້ ເປີດເພງເລີຍ. ເນາະ ໄປເອົານ້ອງຊື່ໆ. ໄດ້ເງິນເດືອນຢູ່ບໍ່? ໃຫ້ຢູ່ບໍ່? ໄດ້ ໄດ້ເນາະ. ໂອ້ ໄດ້ເດືອນເທົ່າໃດໄປທຳງານຢູ່ໄທ? ເລັກໆນ້ອຍໆ ຈ້ະ. ທຳງານທີ່ຝັ່ງນູ້ນ. ອໍ ຊິໄປອີກບໍ່ຝັ່ງນູ້ນນັ້ນ? ໄປເອົາລູກອາບນ້ຳກ່ອນເດີ. ເອົາ ໄປ ໂອ້ ຜູ້ອີ່ແມ່ຜູ້ ໄປພຸ້ນກິນປາ ມາພີ້ກິນເຂົ້າເດ້ພີ່ນ້ອງເອີຍນີ້. ມາປະສົບພໍ້ຈັງຫວະເພິ່ນອັນນັ້ນ. ໂດຍ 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 ໂດຍ. ໂອ້ ໄດ້ກິນນ້ຳເຢັນແລ້ວບັດນີ້ເນາະ. ກິນນ້ຳເຢັນແລ້ວໄດ້ ພັດທະນາ ພັດທະນາແລ້ວ ບ້ານມ່ວງສຸມຕາເຮົາເນາະ. ອັນນີ້ມີແຕ່ນ້ອງແຕ່ນຸ່ງ ແຕ່ລູກແຕ່ຫຼານເບິດນີ້. ຄັນລູກຫຼານບໍ່ຈື່ກໍບໍ່ຈື່ຊ້ຳ ອີ່ເມະກໍຍັງບໍ່ຈື່ຂ້ອຍເນາະ. ເນາະ ແຕ່ສະໄໝຂ້ອຍຍັງສອນຢູ່ພີ້ກໍແຕ່ດົນແຫຼະ. ເອົາໃຫ້ລູກກ່ອນ. ເອົາ ຕາມສະບາຍ ຕາມສະບາຍ. ໂອ້ ກໍໄດ້ເຮືອນໃຫຍ່ແລ້ວບັດນີ້ເນາະ ຫຼາຍຟ້າຫຼາຍປີ. ສັງກະສີ ສັງກະສີຊື້ມາແຕ່ກະເລີນີ້ ອາລູຊິງນີ້. ແປງບົວລະພາ. ໂອ້ ແປງບົວລະພາພຸ້ນ. ລົງທາງນີ້ແຫຼະເນາະ. ຫ້ວຍຂ່ານີ້ແຫຼະເນາະ. ລັດໄປໃສ່ປຸງບອນໄປນີ້ແຫຼະພີ່ນ້ອງເອີຍ. ນີ້ໄງ ເອົາແລ້ວ ມາເລີຍແມ່ ມາກິນເຂົ້ານີ້. ມາເດ້ ກະເທີນ ກະເທີນໄດ້ມາແຫຼະ ໄດ້ມາ ເພິ່ນແຕ່ງເຂົ້າແຕ່ງນ້ຳມາແລ້ວກໍຕ້ອງໄດ້ກິນ ພີ່ນ້ອງເອີຍນີ້. ປາໂຕ ປູປາໜ້າໜຽວ ພີ່ນ້ອງເອີຍ. ມາ ນາງແກ້ວ ນາງຫຍັງອີກຫຼາຍໆຄົນນັ້ນ ມານັ່ງພີ້ຫຼອຍ. ມານັ່ງແຕ່ພີ້ມາ ມານັ່ງ ມານັ່ງຫຼິ້ນນຳອາຈານພີ້ມາ. ມັນມານຳເທີ. ມານຳເທີໄດ໋ ມີໄດ້ມາຕະຫຼອດໄດ໋. ແວະອີກ. ມາ ມາ ມານັ່ງພີ້ ມານັ່ງພີ້. ບໍ່ຕ້ອງອາຍ ຊິອາຍເຮັດເພີເລີ. ນັກຮຽນກໍຍັງລັກອາຍຢູ່ພີ້ ມານັ່ງຢູ່ພີ້. ມານັ່ງພີ້ ບໍ່ກິນກໍມານັ່ງໃກ້ໆພີ້ ໃຫ້ອາຈານ ໃຫ້ອາຈານສຳພາດ ໃຫ້ອາຈານເບິ່ງພີ້. ໂອ້ຍເນາະ ນັກຮອກນັກຮຽນນີ້ ຂີ້ອາຍເນາະ. ເບິ່ງ ລ້າງມືຈັກໜ້ອຍກ່ອນ. ລ້າງມືກ່ອນເດີ ຂໍອະນຸຍາດ. ມາຜູ້ດຽວ ມື້ນີ້ເດີນທາງມາຜູ້ດຽວ ບໍ່ໄດ້ມີໝູ່ມີຄູ່ມານຳດອກ ເພາະວ່າເປັນບ່ອນທີ່ບ່າວຕຸກເຄີຍມາຕະຫຼອດ ແລ້ວກໍເລີຍລຶ້ງກັບເສັ້ນທາງພີ່ນ້ອງ ລຶ້ງກັບເສັ້ນທາງນີ້ ໝູ່ບ້ານເພິ່ນນີ້. ໂອ້ຍ ຕົ້ນໄມ້ຫຼາຍ. ໂດຍ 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 ແວ່ມາເພາະ ກິນເຂົ້າ ກິນເຂົ້າ. ໂອ້ ຍັງສ່ຳເກົ່າຢູ່ເນາະ ໄປປີໃດມາປີໃດກໍເນາະ ຍັງໜຸ່ມສ່ຳເກົ່າເນາະ. ໂອ້ ນີ້ປູປາໜ້າໜຽວພີ່ນ້ອງ. ເປັນແນວໃດນີ້ ໃສ່ມອງບໍ່? ໄປດຳເອົາ ໄປດຳເນາະ. ໂອ້ ອັນນີ້ດຳເປັນບໍ່? ເປັນ ເປັນໝົດເນາະ. ໂອ້ ຄັກເອີຍ ອັນນີ້ນະ ນີ້ເດັກນ້ອຍໆ ຜູ້ຍິງ ບໍ່ວ່າຜູ້ຍິງຜູ້ຊາຍນີ້ດຳເປັນໝົດນີ້. ເຂົ້ານານີ້ກໍເຮັດເອົາເນາະນີ້ເນາະ. ມີນາໄດ໋ນີ້. ມາລະ ກິນນຳກັນນະ. ອາຍເດ້ ເຮົາໄດ້ກິນຜູ້ດຽວນີ້. ອາຍໄປຈັ່ງເດ້ ມາເດີພີ່ນ້ອງເດີ ກິນເຂົ້າເຮືອນພໍ່ແມ່ຂອງນັກຮຽນນີ້ ຢູ່ໃກ້ໆນີ້ແຫຼະ ບ້ານມ່ວງສຸມພີ່ນ້ອງ. ມາປະສົບພໍ້ແລ້ວກໍເຈີນັກຮຽນເນາະ ຖືວ່າລົງເຮືອນຖືກຍາມ ເຂົາເຈົ້າວ່າ. ມາກໍໄດ້ກິນພີ່ນ້ອງເອີຍ ກິນເຂົ້າ ແຕ່ງເຂົ້າມາກໍຕ້ອງໄດ້ກິນ ຕາມຮີດຕາມຄອງ. ນີ້ ອັນນີ້ຜັກທຳມະຊາດເລີຍເດ້ນີ້ເດ້. ຜັກໂລນ ຂົມໆ ຫວານໆ ນີ້ແຫຼະຄັກ. ຫວານເປັນລົມ ຂົມເປັນຢາ ເຂົາວ່າ. ອັນນີ້ຜັກກູດ ອັນນີ້ເນາະ ແມ່ນບໍ່? ຍອດກະເປົາ. ຍອດງອງ ບັດງອງ ຍອດກະເປົາ ຍອດກະເປົາຜູ້ໄທ. ຍອດກະເປົານະຜູ້ໄທເນາະ. ລູກຫຼານບໍ່ຈື່ແລ້ວນີ້ ລຸ້ນນີ້ແຮ່ງລຸ້ນນ້ອຍນີ້ບໍ່ຈື່ເລີຍ. ໂອ້ ນັ້ນນີ້ນະ ອອກມາແລ້ວ ອອກມາແລ້ວ. ຊື່ແນວເລີລູກຊາຍນີ້ ຊື່ທ້າວນາວິນ. ໂອ້ ນາວິນ ຫຼໍ່ແທ້ໃດ໋ນັ້ນໃດ໋ ໃຫຍ່ມາແລ້ວພໍດີແລ້ວ ຜູ້ບ່າວຜູ້ສາວເຕັມແລ້ວ. ໂອ້ ໄປດຳປູດຳປາ ພໍໄດ້ກິນເນາະ ຢູ່ບ້ານນີ້ເນາະ. ບໍ່ໄດ້ກິນປານ້ອຍນີ້ ບໍ່ມີປາໃຫຍ່ເດ້. ບໍ່ມີປາໃຫຍ່ ບໍ່ແມ່ນຫ້ວຍໃຫຍ່ ແບບຫ້ວຍນ້ອຍເນາະ. ຫ້ວຍນ້ອຍ ປານ້ອຍ. ນ້ຳນີ້ບໍ່ແຫ້ງຈັກເທື່ອບໍ່? ບໍ່ແຫ້ງເລີຍເດ້. ໂອ້ ແຫ້ງຕະຫຼອດຝົນເດ້. ແບບນີ້ເລີຍເນາະ. ໄຟກໍເຂົ້າແລ້ວ ເຂົ້າທຸກຫຼັງຄາເລີຍບໍ່ນີ້? ຫຼັງເຂົ້າຫຼັງບໍ່ ໄຟນີ້? ໂອ້ ຫຼັງເຂົ້າ 10 ປາຍວ່າ 18. ເຂົ້າໝົດ. ເສັ້ນທາງກໍສະດວກສະບາຍເນາະ ດຽວນີ້ເນາະ. ໂອ້ ສະດວກ ສະດວກ ພໍດີແລ້ວ. ພໍໄປພໍມາຢູ່ວ່າ. ໄຄກວ່າແຕ່ເກົ່າຫຼາຍ. ແຕ່ເກົ່າທຸກເພິ່ນເນາະ ແຕ່ເກົ່າ ທຸກແລ້ວແຕ່ເກົ່ານີ້. ສະໄໝມາສອນນີ້ທຸກແທ້ໃດ໋. ຂີ່ລົດຈັກນີ້ກໍໄດ້ຍູ້ແທ້ວ່າ ສະໄໝນັ້ນ. ອີ່ຕົນນັກຮຽນຍ່າງໄປກັບໂຮງຮຽນກໍພໍແລ້ວ. ດຽວນີ້ກໍຍັງຍ່າງຢູ່ບໍ່? ຍ່າງ ຍ່າງຢູ່. ຫາກຄືຊິບໍ່ຫຼາຍເນາະ ນັກຮຽນເນາະ. ບໍ່ຫຼາຍເລີຍທີນີ້. ຢູ່ບ້ານນ້ອຍດຽວ. ນ້ອຍດຽວບໍ່? ສະແດງວ່າໝົດແລ້ວ ບໍ່ມີນັກຮຽນແລ້ວ. ຈັກໜ້ອຍພາຂ້ອຍເລາະບ້ານແດ່ເດີ ໄດ້ບໍ່? ພາເລາະໝູ່ບ້ານນີ້ໄດ້ບໍ່? ໄດ້ ໄດ້ເນາະ. ໄປລະ ພາມັນໄປ ໄປພຸ້ນ. ພາເລາະເບິ່ງກ່ອນ ມື້ໜ້າຫ້າຫົກບາງເທື່ອມີ FC ຕິດໃຈຢາກມາທ່ຽວມາຊົມ. ມີນ້ຳບາດານກໍມີແລ້ວເດ້ບ້ານເຮົາ. ມີແລ້ວບໍ່? ມີ ເຂົາເຈາະແລ້ວເດ້ ເຂົາໃສ່ແຂງແລ້ວ. ໂອ້ ສະດວກສະບາຍນຳນີ້ເນາະ. ກິນໄຟເອົາບໍ່ ຫຼືວ່າໂຍກ? ເຂົາໃສ່ສະຫວ່າງໃຫຍ່ເດ້. ໂອ້ ສະແດງວ່າໄປຕັກເອົາຢູ່ນັ້ນເລີຍບັດນີ້ເນາະ. ສະບາຍແລ້ວ. ນ້ຳກິນເຂົາ. ນ້ຳຢູ່ພື້ນ ນ້ຳໃສເດ້ ນ້ຳ ນ້ຳລິນ ນ້ຳໃສ. ໂອ້ ນ້ຳໃສ. ຄັກເອີຍ ແນວນັ້ນເຊະ ກິນກໍສະດວກສະບາຍແລ້ວປານນັ້ນ. ນ້ຳນີ້ນ້ຳສະອາດ ນ້ຳຢູ່ພື້ນນັ້ນແຫຼະ ມັນມີກ້ອນຫີນເດ້ ເຂົາເຈາະລົງໄປລຸ່ມ ມັນເປັນຫວ່າງໃຫຍ່ໄດ໋ຢູ່ ຢູ່ລຸ່ມນັ້ນໃດ໋. ມາວິນມາທີ່ດຽວ. 40 ປາຍແມັດ. ໂອ້ ຖືວ່າເລິກເຕີບ 40 ປາຍ ຄັກອີກ ເປັນນ້ຳສະອາດແທ້ເລີຍນັ້ນນະ. ມີແຕ່ຫີນຂະພຸນ ຫີນ 20 ປາຍແມັດ. ສາທຸ ຫີນຜານີ້ ມີຫີນຜາໂດຍສະເພາະ. ນ້ຳສະອາດ ວິດ ຫີນນີ້ກໍຮອດ ວິດຫີນນີ້ຮອດນ້ຳເລີຍ. ກັ່ນຕອງໂດຍສະເພາະເລີຍນະ. ຢູ່ຊັ້ນລຸ່ມນ້ຳລອດພື້ນ. ໃຫ້ໄໝລູກ ເອັດໄໝໃຫ້ຕາເດີລູກ ມາເຮີສາວອະ. ອ້າວ ຢູ່ດີມີແຮງ ໂຊກໝານ ລ່ຳລວຍ ຄ້ຳຄູນເດີ ໃຫ້ໄດ້ເຂົ້າຫຼາຍໆ ຖືກຫວຍລວຍເລກ. ຖືກເລກຫົກໂຕເດີ. ເອົາຖືກເລກຫົກໂຕ ເອົາອາຈານມາກິນເບຍຢູ່ພີ້ເລີຍ. ໂອ້ໂຫ ຈັ່ງນອນຈັກ ໂຕດີກວ່າເລີຍ ນອນຈັກສາມຄືນ ຈັ່ງມື້. ອ້າວ ຢູ່ມີແຮງ. ນີ້ພີ່ນ້ອງ ມາບັດນີ້ໄດ້ກິນນ້ຳສະອາດແລ້ວເດີ ບັດນີ້ເດີ. ໄດ້ກິນນ້ຳ ນ້ຳເຢັນໄດ້ບັດນີ້ ໄດ້ ບໍ່ໄດ້ກິນນ້ຳຮ້ອນໄດ້ບັດນີ້. ບໍ່ຄືແຕ່ກ່ອນນີ້ເນາະ. ແຖວນີ້ກໍຍັງເຮັດຄືເກົ່າຕິ ອັນຮີດເກົ່າຄອງເດີມຢູ່ບໍ່? ເປັນຮີດເປັນຄອງແບບອັນແນວເກົ່າຢູ່ເນາະ. ຕີກອງເລາະບ້ານບໍ່? ຄືສົມມຸດຍາມອັນປີໃໝ່ນະ ເຮັດຄືເກົ່າແມ່ນບໍ່? ຍາມວັນເຂົ້າອະ. ຄັກ ຄັກຄືເກົ່າເນາະ. ຄັກຄືເກົ່າ. ໂອ້ ລ້ຽງເຫຼົ້າເຮືອນນັ້ນເຮືອນນີ້. ເອົາສົມຄິດໄປສວນນີ້ກໍມ່ວນເລີຍແຫຼະ. ບໍ່ ຈັກບໍ່ຈື່ແຫຼະນັກຮຽນ ຄັນເຫັນໜ້າຈັ່ງຈື່ເຂົາ. ລຸ້ນເກົ່າໆ ລຸ້ນເຂົາເຈົ້ານັ້ນ. ຍັງແຕ່ແພວດາຍັງບໍ່ທັນເອົາຜົວເດນີ້. ແນວນັ້ນ ກະນະເອົາໝົດແລ້ວ. ເອົາໝົດແລ້ວ. ຍັງແຕ່ແພວດາຜູ້ດຽວ ເຖົ້າແລ້ວ. ເຖົ້າຂ້າງບ້ານບໍ່? ລາວຍັງເລືອກບໍ່ຈັກ. ບຸນພາມາກໍເອົາແລ້ວ. ໂອ້ ເອົາແລ້ວເນາະ. ບຸນພາມາກໍເອົາ ແຈວມາກໍເອົາແລ້ວບໍ່? ຍັງ. ຍັງເນາະ ໄປຮຽນບໍ່? ໄປເຮັດວຽກຢູ່ເຊໂປນ. ໄປເຮັດວຽກຢູ່ເຊໂປນແມ່ນເນາະ. ລຸ້ນນັ້ນມີແຕ່ນັກຮຽນເກັ່ງໆ ມາເດ້ ລູກສາວເຈົ້າກໍຮຽນເກັ່ງໃນສະໄໝນັ້ນເດ້. ທໍ້ແຕ່ບໍ່ໄດ້ໄປຮຽນຕໍ່ຊື່ເນາະ. ເອີ ບໍ່ໄດ້ຮຽນຕໍ່ ບໍ່ມີທຶນເດ້ແຕ່ເກົ່າ. ແມ່ນແຫຼະ ຖ້າດຽວນີ້ກໍພໍໄຄແດ່ເນາະ. ແມ່ນ ຮູ້ຈັກ ຄັນຄືດຽວນີ້ຄັນຮູ້ຈັກຄວາມນີ້ ປິດຮຽນແລ້ວໄປເຮັດວຽກຫາເງິນໄດ້ແລ້ວ. ຫາເງິນມາກ່ອນ ແລ້ວກໍຮຽນເນາະ. ສະໄໝນັ້ນເຈົ້າຮຽນເກັ່ງເດ້ ສະໄໝນັ້ນເດ້. ດຽວນີ້ຢາກຮວຍເນາະ ນັກຮຽນກໍເນາະ. ບໍ່ວ່າແຕ່ຊິເລີ ເຂົາບໍ່ເກັ່ງໜັງສືແດ່ ດຽວນີ້ເດັກນ້ອຍເຂົາ ບໍ່ໄດ້ເກັ່ງຄືແຕ່ຕອນພຸ້ນ. ເຂົາເຮັດອ່ອນນະ ຊະນີ້ ເຮັດຢູ່ ເຮັດບໍ່ເປັນ ເນາະ. ຮອດ ມ.1 ທີດຽວອ່ານໜັງສືກໍຍັງບໍ່ແຕກ. ບໍ່ຄືສະໄໝຈຸອ້າຍສອນເນາະ. ໂດຍ ຈຸອາຈານສອນເນາະ. ຕອນອາຈານສອນແຕ່ເກົ່າ ໂອ້ ຄັກອີ່ຫຼີເນາະ. ມ່ວນ ໂອ້ຍ ຄັກ ສະໄໝແຕ່ກ່ອນ. ລະບຽບກະສະບະຄັກເນາະ. ຄັກ ຕອນສະໄໝນັ້ນ. ດຽວນີ້ ໂອ້ຍ ເດັກນ້ອຍຊ່ຳນີ້ຊ່ຳນີ້ ຂີ່ລົດຈັກລົ້ມຕະພຶດຕະພຶດເດ້ ເຂົາເດ້ ຂີ່ລົດຈັກ ເດັກນ້ອຍຊ່ຳນີ້ຊ່ຳນີ້ ຕາຍໂລດແບບນັ້ນເນາະ. ມັນບໍ່ຄືແຕ່ກ່ອນເນາະ ຄັນຊິວ່າແລ້ວກໍໄດ້ ຮວຍໄປຮວຍໄປ. ນີ້ແຫຼະພີ່ນ້ອງເອີຍ ຮີດ 12 ຄອງ 14 ເນາະ ມາກໍພໍດີມາເຈີເຮືອນຂອງນັກຮຽນ ແລ້ວກໍພໍ່ແມ່ເຂົາເຈົ້າເນາະ ຄົນຮັກຄົນແພງຢູ່ນີ້ແຫຼະ ກໍມາ ເພິ່ນໄດ້ແຕ່ງພາເຂົ້າພານ້ຳມາສູ່ບ່າວຕຸກກິນເນາະ. ກໍຖືວ່າກິນຕາມຮີດຕາມຄອງນີ້ແຫຼະ ເປັນໝູ່ບ້ານນ້ອຍໆເນາະ ທີ່ເຕັມປ່ຽມໄປດ້ວຍທຳມະຊາດທີ່ສວຍງາມ ພິເສດກໍຄື ຊາວບ້ານພາຍໃນໝູ່ບ້ານນີ້ ເຂົາເຈົ້າມີຄວາມຈິງໃຈ ຍິ້ມແຍ້ມແຈ່ມໃສເນາະ ມາກະຍໍພາເຂົ້າພານ້ຳເນາະ ຄຳນັບຮັບຕ້ອນເດ້ເນາະ ແຂກຄົນເດີນທາງມາຢ້ຽມມາຢາມ. ຄັນຄືໃນເມືອງນີ້ ຄັນໄປໃນເມືອງນີ້ ຄັນເຈົ້າບໍ່ມີເງິນນີ້ ເຂົ້າປຽກຖ້ວຍໜຶ່ງກໍໄດ້ຊື້ໄດ໋ ບໍ່ໄດ້ກິນໄດ໋ເນາະ ບໍ່ຄືມາບ້ານນອກບ້ານນາເຮົາໄດ໋ເນາະ ເຂົາເຈົ້າຍັງແບບຮີດເກົ່າຄອງເດີມຢູ່ ເຂົາເຈົ້າຍັງນັບຖື ຍັງຮັກສາຂະໜົບທຳນຽມຢູ່ເນາະ. ນີ້ໂພະເບະເພິ່ນອັນນີ້ເນາະ ຄັນເຊື້ອສາຍຫງາຍລ້ອງຕະກູນແທ້ໆ ມາແຕ່ວິລະພຸ້ນແຫຼະເນາະ ເມືອງວັງອ່າງຄຳພຸ້ນແຫຼະເນາະ. ເອີ ເມືອງວັງອ່າງຄຳພຸ້ນແຫຼະ. ເອີ ຍ້າຍມາແຕ່ເມືອງວັງອ່າງຄຳບໍ່ໄດ້ພີ່ນ້ອງນີ້ເນາະ ແຕ່ມາຕັ້ງຫຼັກປັກຖານຢູ່ນີ້. ແຕ່ປູ່ແຕ່ຍ່າແຕ່ພວກເມືອງວັງອ່າງຄຳພຸ້ນແຫຼະ. ແຕ່ປູ່ສັງກະສາ ຍ່າສັງກະສີ ຍ້າຍມາຢູ່ນີ້ກໍຍັງມີຮີດມີຄອງ ກໍຍັງລຳໄຫ້ຄືເກົ່າບໍ່? ຍັງມີລຳໄຫ້ຢູ່ເດ້ ຍັງມີແລ້ວ ບໍ່ປະແລ້ວລຳໄຫ້ເດ້. ໂອ້ ປະບໍ່ໄດ້ໂຕນັ້ນເນາະ. ປະບໍ່ໄດ້. ເປັນຈ້ຳຮີດຄອງ ເຍົາບໍ່ດອງບໍ່ເນາະ. ຍັງອັນນັ້ນຢູ່ພີ່ນ້ອງ ຍັງຄືເກົ່າຢູ່. ອັນນີ້ເດ້ ຊິເອົາຈັກປີແລ້ວເຈົ້າ? 18 ຫາ 19 ນີ້. ໂອ້ 18 19 ແລ້ວ. ແມ່ນ. ບໍ່ທັນຢາກໄດ້ຜົວຕິນີ້ກໍໄດ້? ບໍ່ ຫາເງິນກ່ອນ. ຫາເງິນກ່ອນເນາະ. ແມ່ນ ໄດ້ແຕ່ມີຜົວ ບໍ່ມີໃຜເອົາ. ມາເຮັດນາກ່ອນເນາະ. ໂດຍ. ເອີ ໃຊ້ລົດໄຖບໍ່ ໄຖນາດຽວນີ້? ແມ່ນ. ໄຖກໍເປັນບໍ່? ເປັນເບິດ. ຫຶ? ກັບລົດໄຖກໍເປັນ. ເປັນບໍ່ພໍ່? ເປັນ. ໂອ້ ເກັ່ງເນາະ. ໂອ້ ຄັກເລີຍນາງສຸນີນີ້. ເປັນລູກຊາຍກໍໄດ້ ລູກສາວກໍໄດ້ ເປັນໄດ້ສອງຢ່າງ. ຜູ້ລູກຊາຍໄປຢູ່ວຽງແລ້ວ ເຮັດວຽກຢູ່ວຽງ. ໂອ້ ແລ້ວບໍ່ມີຜູ້ໄຖແລ້ວບັດນີ້ເນາະ ມີຜູ້ເຮັດເນາະ. ໄປວຽງແລ້ວກໍເຫັນຫຼາຍບ່ອນຫຼາຍທີ່ ກັບມາພັດທະນາບ້ານຕົວເອງເນາະ. ແມ່ນ. ພຸ້ນພີ່ນ້ອງ ຜູ້ ອັນນັ້ນກຳເຫຼົ້າໄດ້ນັ້ນ ກຳເຫຼົ້າໄຫ້ໄດ້ນັ້ນເນາະ. ໂອ້ ຮີດເກົ່າຄອງເດີມແທ້ໆເລີຍ ເປັນເນາະ. ນີ້ອູ່ກໍຍັງໃຊ້ອູ່ແບບອູ່ໄມ້ນີ້ເນາະ. ນີ້ ອູ່ໄມ້ແບບເກົ່າພີ່ນ້ອງເນາະ. ອ້າວ ຂອບມຸກຂອບໃຈຫຼາຍໆເດີ ແມ່ເດີ ພໍ່ເດີ ຂອບມຸກຂອບໃຈຫຼາຍໆ ໝົດສູ່ຄູ່ສູ່ຄົນ. ຊິເລາະບ້ານນີ້ໄດ໋ນີ້ໄດ໋ ໄປເລາະບ້ານຖ່າຍທຳມະຊາດແຖວນີ້ກ່ອນ.